ຫຍັງ ແຈກໝາກບານຫວາ? ເຮັດຫຍັງນີ້? ກິດຈະກຳຫຍັງອັນນີ້? ເຮັດກິດຈະກຳຫຍັງ? ອໍ ບ່ອນຖ່າຍຮູບ ຄືວ່າໃຫ້ມາເຕະບານ. ບ່ອນໃດເຂົາເຈົ້າຖ່າຍຮູບ? ທ່ານຜູ້ຊົມ ຕອນນີ້ເຮົາຢູ່ທີ່ດ້ານໜ້າຂອງຫ້າງພາກຊັນ ແລະ ມື້ນີ້ແມ່ນເປັນມື້ນັດຊິງຊະນະເລີດຂອງການເຕະບານໂລກ. ນັດຊິງຊະນະເລີດນີ້ແມ່ນທີມອາເຈນຕິນາກັບທີມຝຣັ່ງເສດ ແລ້ວກະຢູ່ທີ່ດ້ານໜ້າຂອງຫ້າງພາກຊັນຈະມີຈໍໂປຣເຈັກເຕີຂະໜາດໃຫຍ່ ເພື່ອໃຫ້ຫຼາຍໆຄົນໄດ້ມາເຊຍກິລາ ເຊຍທີມທີ່ຕົນເອງມັກວ່າຊັ້ນຊະ. ແຕ່ວ່າການເຕະເດິກແດ່ເນາະ ປະມານ 10 ໂມງບໍ? ອັນນີ້ເຮົາມາຕອນຫົວແລງເນາະ ກໍເລີຍພາມາເບິ່ງພາບບັນຍາກາດ ຄົນກຳລັງມາຫຼິ້ນມາທ່ຽວ. ຢູ່ນີ້ກໍຊິມີກິດຈະກຳທີ່ຈັດໂດຍ ຊິແມ່ນໂຄຄາໂຄລາບໍເນາະ ຂອງໂຄຄາໂຄລາ. ມີບ່ອນຖ່າຍຮູບພ້ອມນີ້.ຄົນກໍມາຖ່າຍຮູບເນາະ ມາຫຼິ້ນມາທ່ຽວຕາມປົກກະຕິ. ຫຍັງ ແຈກໝາກບານຫວາ? ເຮັດຫຍັງນີ້? ກິດຈະກຳຫຍັງອັນນີ້? ເຮັດກິດຈະກຳຫຍັງ? ອໍ ບ່ອນຖ່າຍຮູບ ຄືວ່າໃຫ້ມາເຕະບານ. ບ່ອນໃດເຂົາເຈົ້າຖ່າຍທອດສົດອະ? ຢູ່ນີ້ຫວາ? ຈັກໂມງ? 2 ໂມງ. ເອົາ ພາໄປເບິ່ງກັນລະກັນ ພາໄປເບິ່ງນັກຮ້ອງກັນ. ທີ່ນີ້ເຂົາເຈົ້າຂາຍອາຫານເນາະ ປະເພດຕ່າງໆ ແລ້ວແຕ່ມັກເນາະ ມີຫຼາຍປະເພດ. ວທີ ໝ່ອງທີ່ເຂົາເຈົ້າຈະສາຍໂປຣເຈັກເຕີການແຂ່ງຂັນບອນໂລກຫັ້ນນະ ຢູ່ນີ້. ແພນເຄັກຊູຊີຊຽງໃໝ່ເດ້ ມີຫຼາຍຮ້ານຢູ່. ໂອ້ ຄັກເນາະ ບັນຍາກາດນີ້ກໍຄັກ ເພາະວ່າມີໂຕະໃຫ້ນັ່ງຂ້າງໃນ ມີອາຫານໃຫ້ກິນເນາະ ມີເຄື່ອງດື່ມ ນັ່ງເບິ່ງຢູ່ນີ້ ແລ້ວກໍເຊຍບານຢູ່ນີ້ ຖືວ່າເປັນນັດຊິງມື້ນີ້. ຖ່າຍຮູບໃຫ້ແດ່ ເອົາພິເສດກັນດ້ວຍເດີນະ ຍ່າງກັນໄປກັນ. ເອົາຕົວໃດລູກ? ໄປ ເອົາຕົວໃດ? ເພິ່ນກໍຊິວ່າ ໄປໃສນໍ ພີ່ແນວ ໄປໃສນໍ. ພິເສດກັນດ້ວຍກັນແລ້ວກັນເດີ ດຽວຊ່ວງນີ້ກໍເດີນທາງມາສູ່ ຊີ້ແຫຼະ ຊ່ວງທ້າຍໆນະ ຊ້ຳມາປາ ຊິກິນຫຍັງລະ? ຊິກິນຫຍັງ? ສອງສາມ ໂດຍທີ່ ຕົວໜ້ອຍນີ້ເນາະ ສອງສາມໂມງ. ສຳລັບທ່ານໃດເນາະທີ່ຢາກເລາະແນວ ຫຼືວ່າເລາະທາງໃນຫ້າງ ຫຼືວ່າເມື່ອຍແລ້ວສາມາດ ຂາຍຊູຊີຢູ່ນີ້ ມາເລາະ ຊູຊີ ຊື້ອາຫານໄດ້ເນາະ. ເອົາຈັກອັນ ຢ້ານລູກບໍ່ມັກນະ ມັນບໍ່ໄດ້ແຊບເດ້. ເອົາໜຶ່ງກ່ອນ ເນາະ. ອັນເລືອກ ຮັບຊົມບັນຍາກາດຕາມທີ່ເນາະ ເປັນຄູ່ຊິງຊະນະເລີດແລ້ວກັນເນາະ.